ສຸວັນໂຄມຄຳ ຫຼື ສຸວັນນະໂຄມຄຳ. ເມື່ອໄດ້ຍິນຊື່ນີ້ ຫຼາຍຄົນອາດຈະຮູ້ຈັກໃນຊ່ວງຫຼາຍປີທີ່ຜ່ານມາ, ເພາະມີການຄົ້ນພົບພະພຸດທະຮູບຫຼາຍຮ້ອຍອົງທີ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ແລະ ກໍມີຫຼາຍຄົນສົງໄສວ່າ ສຸວັນນະໂຄມຄຳເປັນເມືອງທີ່ມີຕົວຕົນເມື່ອຫຼາຍພັນປີກ່ອນ ຫຼື ເປັນພຽງຕຳນານທີ່ເລົ່າຂານປາກຕໍ່ປາກສືບຕໍ່ກັນມາເທົ່ານັ້ນ. ສຸວັນນະໂຄມຄຳສັນນິຖານວ່າ ຕັ້ງຢູ່ຫ່າງຈາກເມືອງຫ້ວຍຊາຍ ແຂວງບໍ່ແກ້ວ ໄປທາງທິດຕາເວັນຕົກປະມານ 40 ກິໂລແມັດ, ໂດຍຫ່າງຈາກເທດສະບານເມືອງຕົ້ນເຜິ້ງໄປປະມານ 5 ກິໂລແມັດ, ໂດຍປະຊາຊົນໃນທ້ອງທີ່ນັ້ນເອີ້ນວ່າດອນເຜິ້ງຄຳ. ສຸວັນນະໂຄມຄຳກາຍເປັນເມືອງຮ້າງຕັ້ງແຕ່ກ່ອນທີ່ມີປະເທດລາວ ແລະ ໄທໃນປັດຈຸບັນ. ຕາມຕຳນານສິງຫົນນະວັດ ກໍໄດ້ກ່າວເຖິງເມືອງສຸວັນນະໂຄມຄຳເອົາໄວ້ວ່າ ໃນສະໄໝພຸດທະການ, ສິງຫົນນະວັດກຸມານ ຜູ້ເປັນໂອລົດຂອງພະເຈົ້າເທວະການແຫ່ງນະຄອນລາຊະຄຶ ໄດ້ເດີນທາງລົງມາທາງທິດຕາເວັນອອກສຽງໃຕ້ ຈົນມາເຖິງບໍລິເວນແຄມແມ່ນ້ຳຂອງ, ເຊິ່ງມີອານາຈັກໜຶ່ງຊື່ວ່າ ສຸວັນນະໂຄມຄຳ, ແຕ່ກໍກາຍເປັນເມືອງຮ້າງໄປແລ້ວ ແລະ ພະອົງຈຶ່ງໄດ້ສ້າງເມືອງໂຍນົກຊຽງແສນຂຶ້ນແທນທີ່ໃນທີ່ນັ້ນ. ຕາມການບັນທຶກຂອງທ່ານ ຟຣັງຊິດ ກາເຢ ໄດ້ຂຽນບັນທຶກການສຳຫຼວດແມ່ນ້ຳຂອງໄວ້ໃນສະຕະວັດທີ 19 ເອົາໄວ້ວ່າ ເມືອງສຸວັນນະໂຄມຄຳແມ່ນກໍ່ຕັ້ງໂດຍຊົນຊາດລາວໄຕ, ໄດ້ປາກົດຕົວໃນສະຕະວັດທີ 5 ຂອງຄຣິສຕະສັກກະລາດ, ມີອາຍຸຫຼາຍກວ່າ 1500 ປີ. ສ່ວນທີ່ມາຂອງຊື່ເມືອງສຸວັນນະໂຄມຄຳນັ້ນ ໄດ້ມີຕຳນານເລົ່າວ່າ ພະເຈົ້າສິລິວົງສາ ຜູ້ເປັນກະສັດຂອງນະຄອນໂພທິສາດຫຼວງ, ນະຄອນໂຄຕະປຸລະ ຫຼື ໂຄຕະບູນ, ເຊິ່ງປັດຈຸບັນເອີ້ນວ່າສີໂຄດຕະບອງ, ຢູ່ໃນເຂດເມືອງທ່າແຂກ ແຂວງຄຳມ່ວນ, ມີພະລາຊະບຸດສອງອົງ, ອົງທຳອິດຊື່ວ່າອິນທະວົງສາ ແລະ ອົງນ້ອງຊື່ວ່າໄອຍະກຸມານ. ເມື່ອພະລາຊະບິດາສະຫວັນນະຄົດ, ຜູ້ເປັນອ້າຍໄດ້ຂຶ້ນສະເຫວີຍລາຊະສົມບັດ ແລະ ອົງນ້ອງໄດ້ເປັນມະຫາອຸປະລາດ, ພະຍາອິນທະວົງສາມີພະໂອລົດພະນາມວ່າ ພະຍາອິນປະຖົມ ແລະ ພະຍາໄອກຸມານມີພະທິດາຊົງພະນາມວ່າ ນາງອຸລາສາ. ເມື່ອເປັນເຊັ່ນນັ້ນ, ທັງສອງຈຶ່ງໃຫ້ພະໂອລົດ ແລະ ພະທິດາໄດ້ອະພິເສກສົມລົດກັນ. ຕາມພະລາຊະປະເພນີກະສັດໃນອະດີດ, ພີ່ນ້ອງແຕ່ງງານກັນຖືວ່າເປັນເລື່ອງປົກກະຕິ, ເຊິ່ງເປັນຄ່ານິຍົມຂອງບັນດາລາຊະວົງໃນສະໄໝບູຮານ, ເພື່ອຮັກສາສາຍເລືອດໄວ້ໃຫ້ບໍລິສຸດ. ຄັນເມື່ອພະຍາອິນທະວົງສາສະຫວັນນະຄົດ, ພະຍາອິນປະຖົມກຸມານກໍຂຶ້ນສະເຫວີຍລາຊະສົມບັດແທນ ແລະ ພະຍາໄອກຸມານ ຜູ້ເປັນອາວ ແລະ ພໍ່ເຖົ້າ ກໍໄດ້ສະຫຼະຕຳແໜ່ງມະຫາອຸປະລາດ ແລ້ວພາບໍລິວານເດີນທາງຂຶ້ນຕາມລຳແມ່ນ້ຳຂອງ, ໂດຍໃຊ້ເວລາໃນການເດີນທາງ 4 ເດືອນ ຈຶ່ງມາເຖິງດອນເຂີນ, ເຊິ່ງຕັ້ງຢູ່ທາງດ້ານຊ້າຍປາກແມ່ນ້ຳກົກທາງທິດຕາເວັນຕົກ. ພະຍາໄອກຸມານຈຶ່ງຕັດສິນໃຈຕັ້ງລາຊະທານີທີ່ນີ້ ໂດຍມີຊື່ວ່າດອນເຂີນ, ອັນປະກອບດ້ວຍຄອບຄົວເບື້ອງຕົ້ນ 4000 ຄອບຄົວ. ຂະນະນັ້ນກໍໄດ້ມີຂ່າວດີເກີດຂຶ້ນ, ໂດຍພະທິດາຂອງພະອົງໄດ້ປະສູດພະໂອລົດທີ່ມີເດຊານຸພາບຕັ້ງແຕ່ກຳເນີດ ແລະ ຕໍ່ມາກໍເກີດອະພິນິຫານຂຶ້ນຫຼາຍຢ່າງໃນລາຊະສຳນັກນະຄອນໂຄຕະປຸລະ ຫຼື ໂຄດຕະບອງ, ອັນເປັນສາເຫດເຮັດໃຫ້ເສນາອາມາດຜູ້ທີ່ມີຈິດໃຈອິດສາລິດສະຫຍາ ໄດ້ຂຶ້ນໄປກາບບັງຄົມທູນພະເຈົ້າແຜ່ນດິນວ່າ ເຫດທີ່ເກີດຂຶ້ນນີ້ເປັນຍ້ອນພະກຸມານນ້ອຍ ແລະ ຈະເປັນໄພພິບັດອັນໃຫຍ່ຫຼວງຕໍ່ບ້ານເມືອງ, ເຊິ່ງໃນພາຍພາກໜ້າຈະເຮັດໃຫ້ບ້ານເມືອງລົ້ມຈົມໄດ້. ເມື່ອເປັນເຊັ່ນນັ້ນ, ພະເຈົ້າແຜ່ນດິນຈຶ່ງສັ່ງໃຫ້ເອົາພະມະເຫສີ ແລະ ລາຊະບຸດໃສ່ແພລອຍແມ່ນ້ຳໄປ. ເມື່ອພະເຈົ້າໄອຍະກຸມານຊົງຊາບເລື່ອງນີ້ກໍເສຍພະໄທເປັນຢ່າງຍິ່ງ, ຈຶ່ງໄດ້ຮັບສັ່ງໃຫ້ໄພ່ຟ້າລາຊະດອນທຳການບູຊາໂດຍຈູດທູບທຽນ, ໂຄມໄຟ ແລະ ປະທີບບູຊາພະຍານາກ ໃຫ້ສະຫວ່າງໄສວທົ່ວແມ່ນ້ຳຂອງເປັນເວລາ 7 ວັນ 7 ຄືນ ເພື່ອຂໍໃຫ້ພະຍານາກປົກປັກຮັກສາເຮືອຂອງພະມະເຫສີ ແລະ ກຸມານນ້ອຍໄວ້ບໍ່ໃຫ້ໄຫຼລົງທະເລຫຼວງ. ຕາມຕຳນານຍັງໄດ້ກ່າວໄວ້ອີກວ່າ ເມື່ອພະຍານາກທີ່ອາໄສຢູ່ໃນແມ່ນ້ຳຂອງຮັບຮູ້ເຖິງຄຳອ້ອນວອນຂອງພະເຈົ້າໄອຍະກຸມານແລ້ວ, ຈຶ່ງໄດ້ໃຫ້ໄພ່ພົນຂອງຕົນສ້າງເກາະດອນຕ່າງໆຂຶ້ນຫຼາຍເຖິງ 4000 ເກາະ, ເຊິ່ງເປັນທີ່ມາຂອງຫຼີ່ຜີໃນປັດຈຸບັນ, ເພື່ອປ້ອງກັນບໍ່ໃຫ້ແພຂອງກຸມານນ້ອຍໄຫຼລົງໄປທະເລ. ແຕ່ເຫດອັດສະຈັນກໍເກີດຂຶ້ນ, ເມື່ອແພຂອງກຸມານນ້ອຍນັ້ນຖືກປ່ອຍລົງໄປ, ແທນທີ່ຈະໄຫຼລົງໄປຕາມກະແສແມ່ນ້ຳ, ແຕ່ກັບໄຫຼຍ້ອນຂຶ້ນໄປທາງເໜືອ ຈົນໄປເຖິງດອນເຂີນ. ດ້ວຍເຫດອັດສະຈັນໃຈນີ້, ຊາວເມືອງຈຶ່ງພາກັນຂະໜານນາມເມືອງນີ້ວ່າ ເມືອງສຸວັນນະຄົມຄຳ, ຕາມຊື່ຂອງກຸມານນ້ອຍ ໂດຍມີພະນາມວ່າ ສຸວັນນະມຸກຂະທະວາລະ ແລະ ໂຄມໄຟທີ່ຈູດບູຊາພະຍານາກນັ້ນເອີ້ນວ່າໂຄມຄຳ, ຈຶ່ງກາຍມາເປັນຊື່ເມືອງວ່າ ສຸວັນນະຄົມຄຳ. ດ້ວຍເຫດນີ້ຈຶ່ງໃຫ້ຄົນອາໄສຢູ່ໃນບໍລິເວນນີ້ມີຄວາມເຊື່ອ ແລະ ສັດທາພະຍານາກເປັນທີ່ສຸດ, ດ້ວຍທີ່ເຊື່ອວ່າ ຖ້າຫາກຜູ້ໃດບູຊາພະຍານາກ ຈະປົກປັກຮັກສາໃຫ້ຊີວິດລາບລື່ນ ແລະ ມີຄວາມສຸກ. ນອກຈາກນີ້, ຕຳນານນ້ຳຖ້ວມໂລກຍັງໄດ້ກ່າວເຖິງພະຍາສີສັດຕະນາກ ທີ່ເກີດຂຶ້ນທີ່ເມືອງໜອງກະແສແສນຍານ ຫຼື ທະເລສາບເອີໄຫ ເມືອງຕາລີ ມົນທົນຢູນານ ປະເທດຈີນໃນປັດຈຸບັນ, ໄດ້ນຳພາໄພ່ພົນເຈັດໂກດທະລຸລົງຕາມແມ່ນ້ຳຂອງ ອັນກາຍເປັນພະຍານາກ 15 ຕະກູນ, ເຊິ່ງເປັນຄວາມເຊື່ອທ້ອງຖິ່ນຢູ່ໃນບໍລິເວນເມືອງຫຼວງພະບາງໃນໄລຍະຕໍ່ມາ, ເຊິ່ງໝາຍເຖິງຊົນຊາດລາວໃຕ້ທີ່ນັບຖືພະຍານາກ ໄດ້ເຄື່ອນຍ້າຍລົງມາແຕ່ອານາຈັກນ່ານເຈົ້າ ເມືອງຕາລີ ມົນທົນຢູນນານ ປະເທດຈີນໃນປັດຈຸບັນ, ລົງມາຕາມລຳແມ່ນ້ຳຂອງ ມາຢູ່ເມືອງສຸວັນນະຄົມຄຳ, ເມືອງຫຼວງພະບາງ, ວຽງຈັນ ແລະ ລົງໄປຮອດລີຜີ ແຂວງຈຳປາສັກ ແລະ ຊົນຊາດລາວໃຕ້ສ່ວນໜຶ່ງໄດ້ເຄື່ອນຍ້າຍໄປຕາມລຳແມ່ນ້ຳມູນ, ແມ່ນ້ຳຊີ ຂຶ້ນໄປຈົນຮອດອຸບົນລາຊະທານີ, ຮ້ອຍເອັດ, ຂອນແກ່ນ ແລະ ໂຄລາດ. ອີກສ່ວນໜຶ່ງຊົນຊາດລາວໃຕ້ໄດ້ເຄື່ອນຍ້າຍໄປທາງຊຽງແສນ, ຊຽງລາຍ, ອະຍຸດທະຍາ, ຊຽງໃໝ່ ແລະ ອີກສ່ວນໜຶ່ງໄດ້ໄປທາງຫຼວງພະບາງ, ໄຊຍະບູລີ, ປາກລາຍ, ອຸດຕະລະດິດ ແລະ ສຸໂຂໄທ. ຕາມຕຳນານບອກວ່າ ເມືອງສຸວັນນະຄົມຄຳນີ້ມີການເຕີບໃຫຍ່ຢ່າງໄວວາ, ພຽງແຕ່ 3 ປີເທົ່ານັ້ນກໍມີບ້ານເຮືອນຫຼາຍເຖິງ 100,000 ຫຼັງຄາເຮືອນ. ຕໍ່ມາເມືອງສຸວັນນະຄົມຄຳໄດ້ມີການປະພຶດຜິດ, ບໍ່ຊື່ສັດຕໍ່ຊາວຄ້າຂາຍ, ໂດຍສະເພາະແມ່ນຕໍ່ຊາວນາກຫຼວງພະບາງ, ເຊິ່ງໝາຍເຖິງກຸ່ມຄົນຈຳນວນຫຼາຍທີ່ນັບຖືພະຍານາກໃນພູມິພາກນັ້ນ, ອັນເປັນສາເຫດກໍ່ໃຫ້ເກີດຄວາມຜິດຂ້ອງຕ້ອງຖຽງ ແລະ ນຳໄປສູ່ການສູ້ຮົບກັນໃນບັນດາຊາວນາກຫຼວງພະບາງ ທີ່ມີກຳລັງເຂັ້ມແຂງໃນສະໄໝນັ້ນ, ໄດ້ຍົກທັບຂຶ້ນໄປຕີເມືອງສຸວັນນະຄົມຄຳຈົນພິນາດໄປ, ເຮັດໃຫ້ບັນດາຊາວເມືອງທີ່ລອດຊີວິດຕ່າງກໍພາກັນແຕກຕື່ນ ແລະ ອົບພະຍົບໜີໄປຄົນລະທິດລະທາງ. ບາງພວກກໍໄປຢູ່ຊຽງແສນ, ບາງກຸ່ມກໍລົງໄປຢູ່ຫຼວງພະບາງ ແລະ ບາງກຸ່ມກໍມາໄກເຖິງວຽງຈັນ. ດ້ວຍເຫດນີ້ເອງ, ໃນວັນທີ 3 ພຶດສະພາ ປີ 2022 ທີ່ຜ່ານມາ, ໄດ້ມີພິທີການອັນເຊີນຮູບປັ້ນພະຍາສີສັດຕະນາຄະລາດ ຈາກວັດປ່າສີບຸນເຮືອງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ລົງມາປະດິດສະຖານໄວ້ທີ່ວັດປ່າໂພນທອງ ໜອງຄຳແສນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນໃນປັດຈຸບັນ. ເພາະມີບາງກຸ່ມຄົນເຊື່ອວ່າ ນະຄອນຫຼວງວຽງຈັນໃນຕອນນີ້ ແມ່ນເມືອງໃໝ່ຂອງອານາຈັກສຸວັນນະຄົມຄຳເມື່ອ 1,000 ປີກ່ອນ, ເນື່ອງຈາກວ່າມີຜູ້ຄົນອົບພະຍົບຈາກເມືອງສຸວັນນະຄົມຄຳ ລົງມາຢູ່ວຽງຈັນເມື່ອຄັ້ງອະດີດເປັນຈຳນວນຫຼວງຫຼາຍ. ເມືອງສຸວັນນະຄົມຄຳແຫ່ງນີ້ຖືກສົງຄາມທຳລາຍຫຼາຍຕໍ່ຫຼາຍຄັ້ງ ແລະ ການປ່ຽນທິດການໄຫຼຂອງແມ່ນ້ຳຂອງ, ລວມເຖິງໄພພິບັດຕ່າງໆທາງທຳມະຊາດ. ເຖິງເມືອງຈະໄດ້ຮັບການຟື້ນຟູບູລະນະຫຼາຍຄັ້ງ ພາຍໃຕ້ຊື່ຕ່າງໆກໍຕາມ, ແຕ່ສຸດທ້າຍກໍກາຍເປັນສະພາບນະຄອນຮ້າງ ທີ່ເຫຼືອພຽງຮ່ອງຮອຍປະໄວ້. ນອກຈາກນີ້, ໃນບໍລິເວນເມືອງເກົ່າຍັງຄົ້ນພົບບູຮານສະຖານທີ່ກໍ່ດ້ວຍອິດ ແລະ ປະທາຍຫຼາຍເຖິງ 44 ແຫ່ງ, ອັນໄດ້ແກ່ ພະພຸດທະສິມມາ ຫຼື ສິມ, ພະເຈດີ, ພະພຸດທະຮູບ, ກຳແພງ ແລະ ຖານອາຄານຕ່າງໆ ທີ່ກະແຈກກະຈາຍກັນຢູ່ຕາມຈຸດຕ່າງໆ ທີ່ຍັງຄົງຫຼົງເຫຼືອຈາກໂຈນປຸ້ນສົມບັດ ແລະ ເຊື່ອວ່າພາຍໃຕ້ຜືນແຜ່ນດິນເມືອງຕົ້ນເຜິ້ງ ແຂວງບໍ່ແກ້ວໃນປັດຈຸບັນ ຈະຍັງມີຊັບສົມບັດລວມເຖິງພະພຸດທະຮູບຫຼາຍຮ້ອຍອົງທີ່ລໍຖ້າການຄົ້ນພົບຢູ່. ນອກຈາກນັ້ນ, ເມືອງສຸວັນນະຄົມຄຳກໍຍັງມີປູຊະນີຍະສະຖານທີ່ຖືກສ້າງຂຶ້ນຍຸກຫຼັງທີ່ຍັງຄົງຫຼົງເຫຼືອຢູ່ຈຳນວນໜຶ່ງ ໃນສະໄໝພະເຈົ້າໄຊຍະເສດຖາທິລາດ, ເຊິ່ງພະອົງໄດ້ໃຫ້ການສະຖາປະນາ ແລະ ບູລະນະເປັນນະຄອນທີ່ສວຍສົດງົດງາມຕາມຟາກແມ່ນ້ຳຂອງ ແລະ ຕໍ່ມາກໍໄດ້ຖືກພັງທະລາຍລົງ ໂດຍການຮຸກຮານຂອງກອງທັບພະມ້າ, ຫຼົງເຫຼືອໄວ້ພຽງແຕ່ຮ່ອງຮອຍປະຫວັດສາດໃຫ້ແກ່ຄົນຮຸ່ນຫຼັງ. ຈົນມາເຖິງຕົ້ນປີ 2024 ທີ່ຜ່ານມາ, ໄດ້ມີການຄົ້ນພົບພະພຸດທະຮູບ ແລະ ສິມເກົ່າຫຼາຍອົງ ທີ່ສວຍສົດງົດງາມ, ໂດຍສະເພາະແມ່ນພະພຸດທະຮູບອົງໃຫຍ່ ທີ່ເອີ້ນວ່າພະເຈົ້າຕົນຫຼວງ ຫຼື ພະເຈົ້າທອງທິບ ທີ່ຄົ້ນພົບໃນດອນຊາຍປີທີ່ຜ່ານມາ, ລວມເຖິງການຄົ້ນພົບລວດລາຍສິມທີ່ແປກຕາ ແລະ ເປັນເອກະລັກ, ຈົນເຮັດໃຫ້ຜູ້ທີ່ພົບເຫັນຕ່າງກໍຕະລຶງກັບສິລະປະງານສີມືຂອງຊ່າງສະໄໝບູຮານ ທີ່ມີຄວາມວິຈິດບັນຈົງເກີນຄຳບັນຍາຍ. ຖ້າທ່ານຜູ້ຊົມມັກຄລິບຂອງເຮົາ, ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ບໍ່ໃຫ້ພາດໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.